ແມ່ກໍຢ້ຽມຢູ່ ຄືວ່າມີຄົນ ອັນນີ້ກໍແມ່ນຂົວນ້ຳຊານທຸກຄົນ ບັນຍາກາດຍາມແລງ ນີ້ເນາະ ນີ້ກໍເປັນພວກເດັກໆ ສາວໆ ພາກັນມາອາບນ້ຳ ເພາະວ່າຄົນທີ່ຢູ່ໃກ້ຄຽງແຖວນີ້ ເຂົາເຈົ້າຈະມັກມາອາບນ້ຳຊານເນາະ ເປັນແມ່ນ້ຳສາຍຫຼັກເລີຍແຫຼະ ໃນການດຳລົງຊີວິດເນາະ. ແຕ່ກີ້ນ້ຳຖ້ວມນີ້ບໍ່ ແຕ່ມື້ນັ້ນຕິກມາຖ່າຍໃຫ້ເບິ່ງຫັ້ນນະ ອັນນີ້ມັນແຫ້ງແລ້ວມັນກໍຈະໃສແບບນີ້ແຫຼະທຸກຄົນເນາະ. ນີ້ກໍເປັນກິ່ງໄມ້ ເປັນຕໍໄມ້ ເປັນອັນຫຍັງເກາະ ກໍໄຜ່ຫຍັງນະ ຂີ້ເຫຍື້ອຫຍັງທີ່ມັນໄຫຼ ມັນນ້ຳຖ້ວມຫັ້ນນະ ມັນຊັດຂຶ້ນມາ ມາຢູ່ນີ້ ມາເປັນກອງຢູ່ນີ້ເລີຍ. ຕອນນີ້ມາຮອດຮ້ານເອື້ອຍອູ່ລະ ເອື້ອຍອູ່ຊິໄປຕັດຊຸດ ຕັດຊຸດ ສະບາຍດີ. ເຈົ້າຝາກຊຸດມາໃຫ້ແຕ່ວຽງຈັນ ສີງາມໆເລີຍເນາະ. ນີ້ຫຍັງ? ສີຄ້າຍໆເທົາ ເຂົາເອີ້ນວ່າສີຫຍັງບຸແລນເນາະ ງາມເດ້ສີນີ້. ອອກພັນສາລະງານແຕ່ງຫຼາຍແລ້ວບັດນີ້. ບໍ່ຮູ້ວ່າລາວຊິຕັດໃຫ້ໄດ້ບໍ່ແບບນີ້. ເອີ ງາມ ເອີ ຕັດນັ້ນນີ້ງາມ ຕັດລຽບໆເນາະ. ແມ່ນ ງາມ ແບບນີ້. ແຕ່ທາງໜ້າມັນຊິມີບໍ່ຢູ່ບ້ານເຮົານະ? ໄປຊື້ມາໃສ່ຕິ ໃສ່ມຸກ ເນາະ. ດຽວເອື້ອຍໄປນຳມາບ່ອນໜຶ່ງກ່ອນ. ໂອເຄ ໄປຕັດຢູ່ບ້ານອີ່ຫຍັງກ່ອນນີ້ ພູປະມັນຕິ ໄປເຖິງນີ້ເນາະ. ບ້ານອັນເດີ ເອີ ແມ່ນວ່າຢູ່ເທິງຫັ້ນນະ ຄິດວ່າຢູ່ພູປະມັນ ມີຮ້ານບໍ່? ເຮືອນຜູ້ໃດ? ຢູ່ໃກ້ໆນີ້ຫວາ? ເດ ພຸ້ນ ເດ ຢ່າແຫຼະເນາະ ຢູ່ນີ້ຖ້າລາວຊະ ໄປເຮັດສວນຖ້າລາວ. ໂຕອອໂຕ້ກັບແມ່ຈັນ ອຸ້ມບໍ່ໄດ້ເລີຍ ຕິດແມ່ຕູ້ແຮງເນາະ ອອໂຕ້ນີ້ ເຫັນ ໂດຍໄປຫຼິ້ນສອງມື້ ຢູ່ນຳແມ່ ແລ້ວກໍມື້ນີ້ ບໍ່ໃຫ້ເລີຍແມ່ນບໍ່? ບໍ່ໃຫ້ນອນກັນເດີ ວ່າກໍເມື່ອຍແລ້ວ ເມື່ອຍ ເມື່ອຍ ມັນລົງມາທີ່ລະເຈ້ ລະອຸ້ມ ລະອຸ້ມ ລະເຈ້ ຫັ້ນແຫຼະ. ຕິດແຮງເດ້ເນາະ ແມ່ຍັງບໍ່ຕິດໂທ. ໂອ້ ມີລູກຄ້າມາຊື້ເຄື່ອງລະ ຄ້າປະຈຳໄປອູ່ເລີຍເນາະ ໄອ້ເຕ້ຍ ເຮົາມາໄດ້ເຫັນແຕ່ລາວມາຊື້ເຄື່ອງຕະຫຼອດ ຫຼືວ່າມາຖືກຈັງຫວະລາວມາຊື້ນີ້. ກັບໄຟ ມາຊື້ກັບໄຟ. ດຽວເຮົາຊິມາຕັກປຸ໋ຍເນາະ ມາເຮັດສວນ ມາເຮັດສວນນຳອູ່ ນີ້ຊິມາຕັກປຸ໋ຍໄປໃສ່ອັນນັ້ນ ແມ່ນວ່າປຸ໋ຍຫວາອັນນີ້? ເອີ ແມ່ນລະ ຕັກປຸ໋ຍໄປໃສ່ສວນ. ສະບາຍດີ ສະບາຍດີຕອນແລງ ສະບາຍດີເບິດທຸກຄົນ. ມື້ນີ້ມາຮອດຮ້ານອູ່ແລ້ວ ມື້ນີ້ໄດ້ມາຫາອູ່ ຊິພາກັນເຮັດສວນວ່າຊັ້ນ ເຮັດສວນປູກຜັກ ປູກຜັກໄວ້ເອົາໄວ້ກິນເນາະ ປູກເປັນປະເພດຜັກ ຫອມປ້ອມ ຫອມບົ່ວ ຜັກກາດ ຜັກສະຫຼັດ ລົດກາຍ ຂີ້ຝຸ່ນຂະໜາດຢູ່ແຄມທາງເດ້. ດຽວຊິໄປ ຊິເຮັດນຳອູ່ ແຕ່ວ່າອູ່ຄາໄປຕັດຊຸດ ແລ້ວຊິໄປເຮັດພ້ອມແມ່ຈັນກ່ອນ. ເພິ່ນຂຸດໜານຜັກແລ້ວລະເນາະ ຕິຄາເຈັບຕີນ ແຕ່ຕອນນີ້ຫັ້ນກະຍ່າງທ່ຽງແດ່ລະ ກະເລີຍບໍ່ໄດ້ມາ ມີແຕ່ອູ່ເພິ່ນໄດ້ຖາງປ່າຖາງຫຍ້າໄວ້ຖ້າ ແລ້ວກະສັບໜານໄວ້ຖ້າ. ດຽວຊິພາໄປເບິ່ງທຸກຄົນ. ແມ່ຂຸດກະຍັງບໍ່ແລ້ວເລີຍ ນັ້ນລະ ຂຸດແລ້ວທີ່ເຈີສອງອັນ. ໂອ້ ເອົາບລັອກເຮັດຫວາ? ນີ້ເນາະ ເພິ່ນອູ່ເພິ່ນຊິເຮັດໜານຜັກໄວ້ລະ ດຽວຊິມາສັບໜານກັບແມ່ຈັນຖ້າ. ເອົາບລັອກຄັ້ນເລີຍເນາະ ແມ່ນຫວາ? ເອີ ໜານເກົ່າຫວາ? ຄິດວ່າຮັກ ມາຂຸດມາແປງມາສ້ອມ. ຕະກີ້ຫຍ້າເຕັມ ເອື້ອຍອູ້ມາເສຍຫຍ້າແທ້ ຖ້າ ຂຽວ 12 ກວ່າ 10 ພັນ 10 ພັນກວ່າ. ເອີ ໂຕຂາວຫັ້ນແປດ ນີ້ເນາະ ຈະມີຢູ່ສາມໜານ. ເພິ່ນຊິເອົາບລັອກຄັນເຮັດອັນນັ້ນຜັກເລີຍ. ໂອ້ ເຮັດຍາວໄປພຸ້ນເລີຍເນາະ. ປີກາຍນີ້ສຸດພຸ້ນ ພຸ້ນ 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 ຕົ້ນຫຸ່ງພຸ້ນ. ແມ່ນຫວາ? ບໍ່ທັນໄດ້ຢຸດຢູ່ຫັ້ນຊື່ໆ ບໍ່ທັນໄດ້. ປ້າ ເຮັດໄປຮອດຕົ້ນບັກຫຸ່ງ. ຕາບໍ່ໄດ້ເຮັດຫຼາຍໜານເນາະ ເຮັດໜານດຽວຍາວໆໄປເລີຍ. ສັກໜ້ານີ້ຊິໄດ້ ສັກໜ້ານີ້ກ່ອນ. ແມ່ຊິເອົາປຸ໋ຍອັນນີ້ໂຮຍ ປຸ໋ຍອັນນີ້ແມ່ນປຸ໋ຍອັນນັ້ນກໍປຸ໋ຍອັນດຽວ ປຸ໋ຍ ອັນ ປຸ໋ຍໝາກບໍ່ແມ່ນ. ປຸ໋ຍອັນນີ້ຫັ້ນ ປັບປຸງດິນບໍ່? ປັບດິນນະນະ. ປັບດິນ ບໍ່ໃຫ້ດິນແກ່ນ ດິນມັນຊິໂປ່ງໆ. ເອີ ຄັນເຮົາເອົາປຸ໋ຍອັນກາກະຕ່າຍອັນເດີເຊີນະ ມັນຊິແຂງແໜ້ນ ອັນນີ້ບໍ່ໄດ້ແຂງ ບໍ່ໄດ້ແໜ້ນ. ເອີ ໃສ່ໃຫ້ມັນອ່ອນໆຫວາ? ເອີ ແລ້ວກໍເປັນຝຸ່ນອີກ. ປຸ໋ຍໂຕນີ້ໃສ່ຢາງພາລາ ຕອນນີ້ ປຸ໋ຍໃສ່ຢາງ ປຸ໋ຍເງິນໄລ່ມາ. ເອີ ປຸ໋ຍດີເດ້ເນາະ. ເອີ ບໍ່ ສັກທີ່ດິນໃຫ້ມັນມຸນ ແລ້ວເຮົາກໍລົງແກ່ນຜັກ. ປູກນີ້ເດືອນໜຶ່ງກໍໄດ້ກິນແລ້ວຕິບໍ່ເນາະ? ອອກຫັ້ນນະ ຄຳປ້ອມເນາະ ໃສ່ ບໍ່ຫົວເນາະ ໃສ່ ແຕ່ວ່າຜັກມັນຊິເດືອນປາຍ. ເອີ ນ້ຳຫວາ? ຄິດວ່າຜູ້ໃດຕົກ. ແມ່ກໍຢ້ຽມຢູ່ ຄືວ່າມີຄົນ. ໄປຕະຫຼາດມານະ ໄປຕາມຫົວ ຢາກສາຍ ມື້ນັ້ນໄປແລ້ວ ເອົາວ່າງ ໄປຍາມໃດກໍບໍ່ວ່າງ. ເຮົາຊິສັບໃຫ້ມັນລະອຽດເລີຍທຸກຄົນ ອາຈານວ່າໃຫ້ສັບໃຫ້ມັນລະອຽດມຸ້ນເລີຍນະ ສັບອັນດິນທີ່ມັນເປັນກ້ອນ ສັບມຸ້ນແລ້ວກະໃຫ້ມັນພຽງກັນ. ມັນຈະເປັນກ້ອນເນາະ ບາງອັນກໍແຂງ ບາງອັນກໍບໍ່ແຂງ ບາງອັນກໍອ່ອນຢູ່. ທີ່ແມ່ຈັນໃສ່ປຸ໋ຍນະ ໃສ່ປຸ໋ຍເງິນໄຫຼມານະ ເຮັດໃຫ້ດິນມັນປັບສະພາບດິນ. ລອດຢູ່ຫວາ? ຮະ? ລອດຢູ່ຫວາ? ຫາກະເຮັດ. ເອົ້າ ແທ້ກໍ ປູກຜັກອາດຈະບຸນກິນເຈຍ. ອັນໃດກໍ ເອີ ໂດຍຄິດວ່າເວົ້າຫຼິ້ນວ່າອັນຊິມາເຮັດສວນນີ້ນະ ເພາະວ່າລົມກັນກັບເອື້ອຍອູ້ວ່າຊິມາເຮັດສວນ ຄິດວ່າເວົ້າຫຼິ້ນຫັ້ນນະ. ອັນນີ້ແມ່ຈັນຊິເຮັດອັນ ເປັນຂຸມ ເປັນຂຸມ ເປັນຈຸດ ເປັນຈຸດ ເພິ່ນຊິອັນ ເອົາແກ່ນຫອມປ້ອມໃສ່. ບາງຄົນເຂົາເຈົ້າກໍຫວ່ານເອົາເນາະ ບາງຄົນກໍຫວ່ານເລີຍ ແຕ່ວ່ານີ້ເພິ່ນຊິ ແມ່ຈັນຊິເຮັດເປັນອັນ ເປັນຂຸມເອົາ ຈຶ່ງຫຼົກງ່າຍ. ມັນຈະໃສ່ບໍ່ຫຼາຍແກ່ນ. ວ່ານັບອີກ. ໄອ້ແກ້ຫອມປ້ອມ ເຮັດຄືອັນ ອີ່ຫຍັງເກາະ ໃສ່ເຂົ້າການ ເອີ ປ້ອນເຂົ້າການເລີຍ. ໃສ່ຂຸມຈັກເມັດນັ້ນ? ຄັນເວົ້າໄດ້ຫັ້ນ ເອົາ 5 ເມັດ ແລ້ວອອກ 10 ເມັດ. ເອີ ເອົາ 5 ເອົາ 10 ໃສ່ຂຸມລະ 5 ລະ 10. ປີກາຍນີ້ງາມເດ້ລູກ. ເອີ ອອກດີເດ້ ປີນີ້ມັນຊິເປັນຫຍັງ ດຽວຮູ້ໃສ່ຕູ້ເຢັນໄວ້. ມັນຊິອອກບໍ່ ບໍ່ອອກກໍບໍ່ຮູ້ນີ້ນະ. ລອງເບິ່ງ. ອັນນີ້ແກ່ນຫອມປ້ອມ. ແລ້ວບາດນີ້ເຮົາກໍເອົາຂີ້ຝຸ່ນມັນໂຮຍ ໃສ່ຝຸ່ນ ມັນໂຮຍໃສ່ ຝຸ່ນຂີ້ໄກ່. ຝຸ່ນຂີ້ໄກ່ ຂີ້ໄກ່ແມ່ເອົາເພິ່ນຕະກີ້ເຂົາປັ້ນ. ອັນນີ້ແມ່ນຝຸ່ນຂີ້ໄກ່ ແມ່ຈັນໄປເອົາມາເມື່ອກີ້ນີ້. ເວລາມັນອອກແລ້ວ ເຮົາມັນລົກຫຍ້າລົກອັນເດີ ພຽນມັນງ່າຍ. ຈື່ເອົາເດີ. ແລ້ວກໍ ໄດ້ຈື່ເອົາແຫຼະ. ຕົ້ນໃຫຍ່ອີກລູກ. ເຮັດແນວນີ້ຫວາ? ເອີ ຕົ້ນໃຫຍ່ອີກ ລົກງ່າຍອີກ. ອ້າຍ ແມ່ເຮັດຂາຍ ເຂົາສັ່ງມື້ລະ 3-4 ໂລ ອັນເຊົ້າລະ 3-4 ໂລ ມັນຊິໄປທັນຄັນແມ່ນຫຍັງລົກອັນນັ້ນນະ ຢ່າ. ເຮົາເຄີຍເຮັດ ມີແຕ່ຫວ່ານເອົາ ເຮັດເປັນໜ້າເປັນໜ້າ ແລ້ວກໍຫວ່ານ ຫວ່ານ ຫວ່ານ ມັນຊິອອກບໍ່ອັນນັ້ນເນາະ ບາງແກ່ນມັນໄຫຼອອກມາລະ ມັນກະປຸ້ງຢູ່ ລົກຍາກ ແມ່ນຄວາມແມ່ຈັນເວົ້າ. ລົກຍາກ ແລ້ວກໍເປື່ອຍກັນໄປທົ່ວທີບທົ່ວແດນ. ແມ່ນ ມັນບໍ່ເປັນຈຸ້ມ ບໍ່ເປັນຈຸ້ມເນາະ. ຂະໜາດນີ້ຫັ້ນນະ ແມ່ໄດ້ 10 ປາຍໂລ. ແມ່ນຫວາ? ປ້າ ດິ້ວມາທັນ ແມ່ຊິວ່າຊ່ຳພີ້ແຫຼະ ຕົ້ນມັນນະ. ຫອມປ້ອມນະ ມັນງາມເນາະ. ບຸນບ້ານຫັ້ນເດ້ ຜັກອັນຫອມອັນນີ້ແມ່ນະ. ແລ້ວບາດນີ້ອັນຫອມບົວຫັ້ນນະ ພວກຫອມບົວແບ້ງນະ ແມ່ກໍເອົາໄວ້ແນວ ແມ່ຊິວ່າເຊີໜານນະ ໃຫ້ລູກໜານໜຶ່ງໄປໄວ້ເຊີຫັ້ນ ລອງເບິ່ງ. ອັນໜານໂຕນີ້ນະ ໄດ້ 12 ໂລ 10,000 ສະເພາະຫອມປ້ອມຫວາ? ເອີ ເອົາຜັກບົວໃສ່ແລ້ວບໍ່? ຜັກຫອມບົວ. ເອີ ຫອມບົວ ເອີ ຫອມບົວນະ ໄດ້ 10,000 ລວມໄປລວມມາຫັ້ນໄດ້ 15 ໂລ ໄດ້ 15 ໂລລະ ອັນມັນບໍ່ງາມແລ້ວ ແມ່ກໍບໍ່ລົກມັນເດ້. ໄດ້ 15 ໂລ ເອົາໄປຂາຍຫັ້ນລະແມ່ນ 12 ໂລ ສຳລັບຮ້ານນີ້ ລະແມ່ເອົາອອກແລ້ວ ລະແມ່ໄປເອົາໃສ່ອັນຜັກອັນຫອມປ້ອມ ຕອນແມ່ເຮັດນະ. ມັນງາມເດ້ເນາະ. ງາມ. ຢູ່ນີ້ພັດອາກາດເຢັນອີກ ເລີ່ມມີໝອກແລ້ວເດ້ຕອນເຊົ້າ. ຄັນປັບດິນງາມ ມັນກໍປຸ້ງງາມ. ຫຍ້າອອກມາຕ້ອງໄດ້ລົກ. ຄັນວ່າເຮົາເຮັດຊີ້ລົກຫຍ້າກໍງ່າຍ. ຄັນເຮົາໄປຈ້ານເຮັດຄືອັນລູກວ່າຫວ່ານໃຫ້ແມ່ ມັນລົກຫຍ້າກໍຍາກກວ່າ. ກະເອົາ ມັນນັບໄດ້ ເອົາສີ່ແຜ່ນ ສີ່ແຜ່ນມັນອອກມາເປັນແປດ. ເຫຼືອ ທຳມະດາ ເຮົາບໍ່ມັກມັນເມືອກ. ບໍ່ທັນໄດ້ໃສ່ຫຍັງຕິ ກໍຄືຊິແມ່ນຫຍ້າ. ເຢັນ ແກ່ນຜັກເຢັນ ແມ່ຊື້ເຢັນ. ເອີ ຈົກລົງໄປນີ້ເຢັນເດ້ ໃສ່ຕູ້ເຢັນໄວ້. ເອີ. ຢ້ານແຕ່ຜູ້ໃຫຍ່ມາກິນນະແມ່. ຄືຊິມີແຮງຢູ່ ເບິ່ງອັນນີ້ໃສ່ມັນ. ບໍ່ໄດ້ຖົມມັນຕິ? ອ້າວ ແມ່ຈະຝຸ່ນຫ້ວຍ. ເອີ ໂອ້ ງາມເນາະ ແດງດີ. ເອີ ເປົ່າຫັ້ນແມ່. ປະໃຫ້ແມ່ຢູ່ຫັ້ນແມ່. ເຮັດຂຸມຕໍ່. ບໍ່ ປະໝ່ອງອັນນັ້ນໃຫ້ແມ່ເຮັດໝ້າຍເຮົາ. ໂອ້ ໝ້າຍໄວ້ບັດນີ້. ແມ່ນ. ເຮັດປະອັນນີ້. ເດ້ ແມ່ຊິໃສ່ຝຸ່ນໄດ້ບັດນີ້ນະ. ໄປເອົາອອກໃຫ້ແມ່ບໍ່ໄດ້ເດ້. ຄິດວ່າປະໄວ້ຫັ້ນ ອັນ ບໍ່ໄດ້ເອົາອອກ ຄິດວ່າຊິເອົາໃຫ້ອອກ. ອັນນີ້ແມ່ນໃສ່ຝຸ່ນ ໃສ່ຝຸ່ນ ປົກມັນ ຖົມມັນເນາະ. ເຮົາພາໄດ້ຖົມມັນເນາະ ໃສ່ຝຸ່ນປົກມັນ ແລ້ວກໍມັນກໍອອກມາ ມັນກໍເປັນຝຸ່ນເລີຍ. ບໍ່ທາຖົມມັນເລີຍນະ. ບໍ່ທາ ເອົາຝຸ່ນຖົມມັນເອົາ. ແມ່ເຮັດຊີ້ບໍ່ ສາແມ່ວ່າແກ່ນຜັກ ບໍ່ມີຝຸ່ນລະແມ່ກໍບໍ່ຮູ້ເຮັດ. ໃສ່ຝຸ່ນຈັ່ງງາມ ໃສ່ຝຸ່ນ ໃສ່ປຸຍ ໃສ່ປຸຍລະໃສ່ແນວມາລະຈຶ່ງເອົາຝຸ່ນໂຮຍ. ແມ່ນ. ຄັນລູກມາເຮັດກັບອູຫາງ ມັນຊິອອກແດດປູກໄດ້ແນວໃດ? ປູກມັນຊິເປັນແນວໃດ? ສັບໄປຕໍ່ ແລ້ວເຮົາກໍຊື້ຜັກປັງ. ໜ້ານີ້ແມ່ນຊິປູກອັນຫອມປ້ອມ ແລ້ວກະຜັກປັງ ເພາະວ່າເປັນໜ້າຍາວເນາະ. ເພາະວ່າຜັກປັງນະແມ່ຊິຊື້ໂຕນີ້ຢູ່ແລ້ວ ແຕ່ວ່າ ຍາວໄປພຸ້ນ. ຢາກຊື້ຫອມປ້ອມເດ້. ກໍເລີຍໃຫ້ຄົນລະເຄິ່ງເນາະ. ໃຫ້ຄົນລະເຄິ່ງ. ຖ້າວ່າເຮົາລົກຫອມປ້ອມອອກ ເຮົາຈະເອົາຜັກປັງຊື້ຕໍ່ ເອົາຜັກປັງມາຕໍ່ອີກຄັນເຮົາ. ເພິ່ນເອົາແກ້ວມັນໝາຍໄວ້ ຄິດວ່າລືມເອົາອອກ ກຳລັງຈັບອອກໃຫ້. ບໍ່ໝາຍແລ້ວຊິລືມເນາະ ຊິບໍ່ຈື່. ແລ້ວເດ້ ຮຽບຮ້ອຍ ໄດ້ຫົດນ້ຳ ເດີ ເອົາບົວເດີ ສັບໄປທາງແມ່ ແມ່. ນີ້ກໍໃສ່ຝຸ່ນຮຽບຮ້ອຍລະ ດຽວຊິມາສັບອັນອີກເຄິ່ງໜຶ່ງໃສ່ອັນປູກຜັກປັງກ່ອນ. ໃຫ້ໂຕຍມາຊ່ວຍ. ຖົມດິນຫາບໍ່ແລ້ວ ຖົມກໍບໍ່ແລ້ວ ຈະຂຸມນະ. ຖົມດິນຢູ່ໃສ? ແປງທາງຫາບໍ່ແລ້ວ. ເອີ ມັນເປື້ອນ ມັນເປັນຂຸມຕິບໍ່? ບໍ່ໄດ້ຢູ່ຫັ້ນກໍ ມີແຕ່ຈົກ. ເອົາ ມີແຕ່ວຽກເບິດ ມີແຕ່ຫົວ ມີແຕ່ຊາດຕ້ອງການ. ປ່ຽນຊື່ຊະ ຊິໄດ້ປ່ຽນຊື່ເລີຍ. ເອີ ອູກັບອອໂຕ້ ອູຝາກຂາເຝົ້າຮ້ານ ກໍເລີຍມາເຮັດອັນກັບແມ່ຈັນນະ ກໍໄອ້ໂຕຍມາຊ່ວຍສັບ. ອ້າຍປູກຜັກຫຍັງ? ນີ້ຫວາ? ຫອມປ້ອມ ຫອມປ້ອມ. ເບິ່ງນາງຊິປູກຜັກປັງ. ມີເຫຼືອແກ່ນຜັກ? ໃສ່ແລ້ວເດ້. ແກ່ນຜັກປັງຫັ້ນນະ. ພຸ້ນນະ ມື້ນັ້ນນະ ກໍເອີ້ນແປງນ້ຳໜຶ່ງ ແລ້ວໜຶ່ງກັບພິພາດຄືກັນເນາະ. ໂອ້ຍ ລາວບໍ່ເອົາສ່ວນມາແມ່ ບໍ່ມີສ່ວນຕັດ. ສ່ວນໃຫຍ່ໆຫັ້ນນະ ມີແຕ່ສ່ວນຕັກກໍ ຫວາ? ມັນມີແຕ່ສ່ວນຕັກຊາຍ. ຂ້ອຍຕາມໄປສ່ວນ ມັນກໍສ່ວນອອກມາ. ທີ່ໄປເອົາກໍໄດ້ນະ. ບໍ່ ບໍ່ມື້ນີ້ ນີ້ຜັກອັນນີ້ກະປົງລະ. ຜັກອັນນັ້ນ ກະເພົາ. ເອີ ມັນຫັກລະ ມາສັບເປັນທີ່ຫົ່ມ. ຍົກນີ້ກໍບໍ່ໄດ້ລັກປານໃດ. ໂອ້ ສັບທອດ. ມີຫາເວົ້າຊ່ວຍຢູ່ເດ້. ໄປຢາມຈີ້ຈັກບາດລະຕິຊ່ວງນີ້? ໄປເມື່ອແຫຼະ ເຮັດເອງ. ຮະ? ພ້ອມຕ້ອນຮັບແຂກສະເໝີເນາະ ນັ້ນກໍໄດ້ເນາະ. ເອົາ ຜູ້ໃດໄກໄປໄກມາກໍແວ່ນະຮະ ມັນເງິນທອງ ຫາເງິນ. ຮະ? ວ່າ ໂອ້ ອັນ ມີນາວ່າຊິມາຫາ ໄອ້ຈ້ອຍເຂົາວ່າຊິມາຫາ ມື້ແລງຊິມາຫາຕະຫຼອດ ບໍ່ເຫັນມັນເທື່ອ. ບໍ່ທັນຈັກເທື່ອ ແຕ່ລະມື້ກໍມື້ວຽກ ຊ່ວງນີ້ແຮງບໍ່ທັນ ຈົນບໍ່ມີເວລາຊື້ເຄື່ອງເຂົ້າຮ້ານ ຫາກໍໄດ້ໄປມື້ເຊົ້ານີ້ ຈົນເຄື່ອງຮ້ານບໍ່ມີ. ບັດເຮັດໂຕະຕັ່ງນີ້ແຮງ ແລງມາພັດລ່ອຍລະ. ໄດ້ຫຼາຍຊຸດແລ້ວວະ? ໂອ້ ຫຼາຍຊຸດແລ້ວກໍ ດຽວມື້ອື່ນຊິເຮັດໃຫ້ມັນແລ້ວສາມຊຸດ ມື້ຮືນີ້ໄດ້ໄປສົ່ງສາມຊຸດໄປພ້ອມກັນບາດດຽວ. ອັນ ແມ່ໜູຮັກຖາມຢູ່ ໃຫ້ຢູ່ຂ້າງເຮືອນນະ ເພິ່ນຖາມວ່າຊຸດເທົ່າໃດ ເອົາມາຖ່າຍອີໂກ້. ໜ້າໂຕະກໍແລ້ວເດ້ ຊິໄປໃຫ້ມື້ອື່ນນະ ແລ້ວແຕ່ດົນແລ້ວ ບໍ່ທັນໄປສົ່ງ. ເອົາຂ້າງປາງບໍ່ອີແມ່ ແມ່ ວ່າເຮັດແລ້ວ ແລ້ວປາລະຊິນຊິເຮັດຄລິບ ບໍ່ທັນນັ້ນນະ. ມື້ນີ້ອີແມ່ຊວນເອົາຜ້າຄາດຫົວມາໃສ່ ວ່າ ໂອ້ ຊິໄປຄື ຢາກໄປນັ່ງແລ້ວ ເພາະວ່າຕຳກະປຸ້ນເດ້ ອັນ ຫວ່າງກີ້ນີ້ນະ ກິນແລ້ວກໍມາ ມື້ຫາເອົາຄົນດຽວ. ລູກບໍ່ຕ້ອງເຮັດມັນກອງ ໃຫ້ມັນຊ້າໆ ແນ່ນະ. ເອົາ ໄປວາງຕູ້ກ່ອນ ເຈົ້າຊິເກັບນະ ເປັນໂບດເລີຍ ໄປຊັກທີ່ດິນຈອກໆ ຫັ້ນບໍ່? ເອີ ບໍ່ໄດ້ປູກຜັກຊະ. ແມ່ຊິເອົາມາພີ້ ໃຫ້ມັນໄດ້ນ້ຳໄດ້ອີກດອກໜຶ່ງນີ້ນະ. ແລ້ວ ແລ້ວເຮົາຈະໄດ້ຊັກ ເຮັດໄປເຮັດມາກໍມືດແລ້ວນະ ເດ້ ເອົາຈົກໄງ ໄປໃສ່ໂຊລາເຊວ ສວຍ. ມາພີ້ ມາພີ້ລູກ. ຫ້ອງນ້ຳລູກໄຫຼມາຫັ້ນ. ອັນນີ້ເຮົາຫວ່ານແກ່ນອັນຜັກປັງແລ້ວ ແລ້ວກໍຊິອັນ ໃສ່ຝຸ່ນ ໃສ່ຝຸ່ນຄືອັນເຮົາໃສ່ຫອມປ້ອມຫັ້ນແຫຼະ. ຊິມາໃສ່ຝຸ່ນຄືອັນເຮັດຫອມປ້ອມມື້ກີ້ນະ. ຫົດນ້ຳແຕ່ລະມື້ແຕ່ລະມື້ ຫຍ້າອອກມາແລ້ວກໍລູກ ຜັກບໍ່ອອກຫັ້ນ. ຜັກບໍ່ອອກ ມີແຕ່ຫຍ້າອອກ. ເມື່ອກີ້ໃສ່ເມັດ ນີ້ໆ ເມັດມັນເນາະ ໃສ່ແນວມັນ ອັນນີ້ມັນເມັດມັນ. ພໍດີໂທລະສັບດັບ ກໍເລີຍບໍ່ທັນຖ່າຍໃຫ້ເບິ່ງ. ໂດຍ. ຝຸ່ນຂີ້ໄກ່. ດຽວຊິໄດ້ແທ້ ອໍໂຕ້ນະ ຍັງວ່າ. ນີ້ ໃສ່ເປັນຊຸດອັນສວນໜ້າອັນຜັກເລີຍ. ນີ້ ເຈົ້າວ່າຈັ່ງໃດ ເຈົ້າວ່າຈັ່ງໃດ ປູກຜັກ ເນາະ ມົ້ວ ມູແຕ່ຜັກກັນແຫຼະ ປູກຜັກວ່າຈັ່ງໃດວະ ພາສາອັງກິດ. ແມ່ນຫຍັງກໍແພນມັນປູກ. ອັນນີ້ໄອ້ໂຕຍຊິ ແພນ PLAN ຫັ້ນຫວາ ສັບອີກສອງໜ້າ. ອັນນີ້ຫົດນ້ຳເນາະແມ່ເນາະ. ຫົດນ້ຳລູກ. ໃສ່ຝຸ່ນແລ້ວກໍຊິມາຫົດນ້ຳ. ໄປເຊື່ອຈົກລູກຫັ້ນ ເນາະ ລູກລາວບໍ່ກວດໃຫ້ມັນພຽງ. ແຕກຊະ. ແມ່ເຮັດບ້ານພັກນີ້ແມ່ເຮັດພຽງເລີຍ ກໍແມ່ບໍ່ໄດ້ຂຸດໄງ ງົວໄກ່ງົວງານງົວງານ ກໍຄ່ອຍສັກພຽງ ຈັ່ງບໍ່ແປງຍາກ. ກວດອັນພຽງ ກວດອັນພຽງລະ ເຮົາ າຈຶ່ງຄ່ອຍສັບມັນແລ້ວກໍແປງປູກ. ຢູ່ບ້ານຫັ້ນບໍ່ມີອັນຜູ້ໃດອັນມີເກັບມີວຽກມາ ວຽກສະຫຼອດສະຫຼາດບ້ານວ່າ ບໍ່ໄດ້ຖາມ ກວດທີ່ໄປພຸ້ນ. ອັນນີ້ສັບອີກບໍ່ນີ້? ນີ້ຊິຂ້າມເມືອແລ້ວວ່າ. ມື້ອື່ນເຮົາໄປເອົາກະມ້າງມາລັດນອນລັດຫ້ອງນ້ຳນັ້ນ. ຖາມຜູ້ໃດເນາະມາເຮັດສວນ? ຮະ? ມັນເຂົາແກ່ນຫວ່ານນະ ສະຫຼາດ. ຫວ່ານ ຫວ່ານເຮົາກໍມາປົງ ຄັນຫວ່ານເຮົາກໍມາຫວ່ານ ຫວ່ານເຮົາກໍປົງ. ຊື້ແກ່ນມັນມາຫວ່ານເອົາ. ເບິ່ງຖາມເຂົາສົດກ່ອນ ບາງທີລອນເອົາ ຄັນລາວຫວ່ານ ຊິເອົາມາແຕ່ວຽງ. ເອີ ຢູ່ໃຫນຕົວຄືວ່າເຮັດສວນເນາະ. ທີ່ລາວຫວ່ານໄວ້ກໍເອົາມາ. ຕົວນີ້ດິນຢາກແຂງມັນຕົວນັ້ນເນາະ. ຄັນແມ່ນອັນຝົນບໍ່ຕົກເລີຍ ແລ້ວຄັກເລີຍ ປູກຜັກນີ້ ເອົາຫວດນ້ຳມາເລີຍ ລາງບໍ່ ຝົນບໍ່ຕົກຫັ້ນນະ. ປຽກເມັດ. ແມ່ນ ຕົວນີ້ບໍ່ສັບອີກ ສັບ ແປງ ນີ້ດິນອ່ອນ ອ່ອນນະ ຝົນຕົກ. ໄປເຊົາ. ອື່ນມາຕໍ່ ນີ້ຄ່ຳລະ. ອ້າວ ກ້ອງຢູ່ນີ້ບໍ່ເຫັນເລີຍ ໄດ້ລະຕິ. ເອີ ມື້ນີ້ແມ່ນອັນແລ້ວໜານນີ້ລະ ແລ້ວໜານໜຶ່ງ ປູກຫອມປ້ອມ ແລ້ວກະອັນຜັກປັງ ຜັກປັງເຄິ່ງໜຶ່ງ ຫອມປ້ອມເຄິ່ງໜຶ່ງ ແລ້ວມື້ອື່ນຈຶ່ງຊິມາຕໍ່ອີກສອງໜານນີ້ເນາະເດ້. ມື້ອື່ນຈຶ່ງຊິມາສັບອີກສອງໜານນີ້ ແລ້ວຊິເຮັດອີກໜານໜຶ່ງຢູ່ນີ້ອີກ ແມ່ຈັນວ່ານະ. ຢູ່ແຖວນີ້ກໍໄດ້ຕື່ມອີກໜານໜຶ່ງເດ້ນີ້ ນີ້ໝ່ອງອັນທີ່ລາວຈູດຂີ້ເຫຍື້ອ ຈູດອັນ ຈູດຫຍ້າຫັ້ນນະ. ເອີ ມື້ນີ້ມືດແລ້ວເນາະ ນີ້ເຫັນບໍ່ ເລີ່ມສະລຸ່ມມືດແລ້ວ ມືດແລ້ວບໍ່ເຫັນຮຸ່ງລະ ກໍເລີຍເອົາສ່ຳນີ້ກ່ອນເນາະ ມື້ອື່ນຈຶ່ງຊິມາຕໍ່ ມາຕໍ່ໃໝ່. ຕອນນີ້ກໍມາຮອດເຮືອນແລ້ວທຸກຄົນ ແປັບດຽວມືດແລ້ວເນາະ ໄປແວ່ຕະຫຼາດມາ ຊື້ຂອງກິນມາ ເອົາໄວ້ເຮັດກິນຕອນເຊົ້າ ເພາະຕອນແລງອີ່ແມ່ແຕ່ງກິນລະ. ເອົາໄວ້ຕູ້ເຢັນກ່ອນ. ແຍ່ຫຍັງກິນແມ່? ເອາະຊີ້ນ ຊື້ຫອມແຫມ ແລ້ວກະປາທູ ມື້ນີ້ໄດ້ປາທູ ແລ້ວກະໝາກເຜາະໝາກເຜັດ ປາທູສອງແຕະ ແລ້ວກະກຸ້ງເນາະ ຊິມາເຮັດ ຢາກກິນແຈ່ວກຸ້ງອີກຫັ້ນນະ ກໍເລີຍຊື້ກຸ້ງມາໄວ້ເຮັດມື້ອື່ນຕອນເຊົ້າ ແລ້ວປາທູເອົາມາໃຫ້ອີ່ແມ່ເຮັດ ເພິ່ນຢາກເຮັດຫຍັງກໍໃຫ້ເພິ່ນເຮັດເນາະ. ສ່ວນຫຼາຍເພິ່ນມັກກິນອັນ ປີ້ງອັນປາທູ. ດຽວຊິເອົາໄປໄວ້ຕູ້ເຢັນກ່ອນ. ນີ້ຫາກໍ 6 ໂມງ. ໂອ້ ມືດ. 6 ໂມງ 7 ໂມງຫຍັງ ມືດລະ ມືດຕື້ໆລະ. ດຽວເອົາຜັກໄວ້ຕູ້ເຢັນ. ເອີຍ ເບິ່ງແມ່ເຮັດຫຍັງກິນ. ໂອ້ ເອາະຊີ້ນໝູ ເອາະຊີ້ນໝູໃສ່ໜໍ່ໄມ້ສົ້ມ. ເອົາລະທຸກຄົນ ຊິໄດ້ຂໍຕົວລາທຸກຄົນໄປກ່ອນເດີ. ມື້ອື່ນຈຶ່ງຊິໄປອັນເຮັດໜານຜັກອີກເນາະ ໄປເຮັດສວນຫຍັງອີກ. ແນວໃດກໍຂໍໃຫ້ທຸກຄົນຝາກກົດຕິດຕາມ ກົດໄລ ກົດແຊ ຊ່ອງຕິສາວລາວລອງຊານແດ່ເດີທຸກຄົນ ເປັນກຳລັງໃຈໃຫ້ເດີ. ບາຍບາຍ.